ທັກທາຍສະບາຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າເນາະ. ມື້ນີ້ສາວນິດກະຊິພາພີ່ພານ້ອງມາຊົມບັນຍາກາດຍາມເຊົ້າ ທາງບ້ານຈະກຳ ເມືອງທ່າແຕງ ແຂວງເຊກອງເນາະ. ສະພາບອາກາດທາງນີ້ເນາະ ສຳລັບສະພາບອາກາດທາງນີ້ແມ່ນໜາວເນາະ ແຕ່ບໍ່ມີລົມ ບໍ່ມີລົມ ແຕ່ວ່າໜາວ ໜາວແບບ ໂອ້ຍ ໜາວ ໜາວເຢັນແຮງ. ສ່ວນຫຼາຍກໍແມ່ນໜາວຍາມກາງຄືນເດີທຸກຄົນ ໜາວຍາມກາງຄືນເນາະ ກາງຄືນປະມານ 15 ອົງສາເນາະ. ແຕ່ວ່າຕົກມາຍາມເຊົ້າຄືແບບນີ້ ມີແດດສ່ອງແດ່ ກະຢູ່ໃນລະຫວ່າງ 20 ອົງສາເດີທຸກຄົນ. ແຕ່ວ່າຍາມກາງຄືນນີ້ປະມານ 15 ອົງສາເນາະ ແລ້ວກະໜາວເນາະທຸກຄົນ. ພວກສາວນິດໜາວແຮງເນາະ ມີແຕ່ນີ້ນອນໃນເຕັນນີ້ທຸກຄົນ ນອນໃນເຕັນນີ້ອັດກັນສາມຄົນເນາະ ໜາວ. ແລ້ວກະບໍ່ມີໄຟຟ້າອີກທຸກຄົນເອີຍ. ດຽວຈັ່ງໃດສາວນິດກະຊິພະຍາຍາມປະຢັດແບັດເຕີຣີຂອງສາວນິດໃຫ້ດີທີ່ສຸດເນາະ. ເອົາ ດຽວກ່ອນອື່ນໝົດເນາະ ສາວນິດກະຊິພາພີ່ພານ້ອງໄປຊົມບັນຍາກາດຍາມເຊົ້າທາງເມືອງທ່າແຕງ ແຂວງເຊກອງເນາະ ວ່າຊິເປັນຈັ່ງໃດ. ດຽວຕາມສາວນິດໄປເລີຍເນາະ. ປາຊິວນ້ອຍ ໂອ້ ບັກຫຼາຍໆ ນີ້. ປາຊິວນ້ອຍບັກຫຼາຍໆ ປາຊິວນ້ຳຂອນ. ບັນຍາກາດຍາມເຊົ້າໜາວແຮງທຸກຄົນ. ນີ້ເຮົາກໍມາເກັບຜັກກູດຍາມເຊົ້າເນາະ. ມີແຕ່ປ່າຜັກກູດແຖວນີ້. ຂະນະນີ້ເວລາ 6 ນາລິກາ 20 ກວ່າໆ ຈ້າ. ຜັກກູດຂອງເຮົາກະຍອດງາມໆ ເນາະ. ອັນນີ້ເປັນດົງຜັກກູດເລີຍ. ນີ້ ເກັບຖອນໃສ່ກັນ. ຕອນນີ້ຜັກກູດເຮົາກໍໄດ້ຫຼາຍແລ້ວ. ດຽວສາວນິດຊິເອົາໄປເຮັດເມນູກິນເນາະ. ຢາກຮູ້ວ່າທຸກຄົນເຄີຍກິນຜັກກູດບໍ່? ແລ້ວທຸກຄົນເອົາໄປເຮັດເມນູຫຍັງກິນແດ່ ມັນຈຶ່ງຈະແຊບ? ຈັ່ງໃດກໍຄອມເມັນບອກສາວນິດແດ່ເດີເນາະ. ໄປ ສາວປັນຊິເຮັດເມນູຫຍັງສູ່ກິນມື້ນີ້? ແກງຜັກກູດໃສ່ປາເຂັມເດ້ ປາເຂັມແຊ່ ປາເຂັມແຊ່ຢູ່ ຢ້ານມັນເຂັມໂພດ. ລ້າງນ້ຳເນາະ ປາເຂັມຂອງຝາກຈາກປະເທດໄທເນາະ ແຊ່ກ່ອນ. ໂອ້ ສອງໂຕ ມາກິນຢູ່ໄຮ່ຢູ່ນາທຸກຄົນ. ແຊບໆເດີ ມື້ນີ້ແຊບໆເດີ. ເຂົ້າພໍກິນຢູ່ຕິມື້ນີ້? ບໍ່ຄືມື້ວານ ມື້ວານອັນດຽວ. ອ່ະ ໂອເຄ ຈັກໜ່ອຍຈັ່ງຊິມາຢາມໃໝ່. ເຮົາໄປລ້າງໜ້າກ່ອນເນາະ. ອ່ະ ແລ້ວແລ້ວບັດນີ້ ກັບບ້ານ. ທິວເປັນເສີຍ. ເປັນຫຍັງ? ໜາວບໍ່? ບໍ່ ຈິບໆ ບໍ່. ກິນເຂົ້າເດີທຸກຄົນ. ແກງປາແຫ້ງໃສ່ຜັກກູດເນາະ. ມາ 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 ມາກິນເຂົ້ານຳກັນເດີທຸກຄົນ. ປາແຫ້ງໃສ່ຜັກກູດ. ແກງປາເຂັມໃສ່ຜັກກູດ. ແຊບ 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 ມື້ນີ້ແຊບ ແຊບ ອາຫານດີມື້ນີ້. ແກງປາເຂັມໃສ່ຜັກກູດເນາະ. ມາກິນເຂົ້ານຳກັນເດີພີ່ນ້ອງ. ເອີ້ນຜູ້ບ່າວມາກິນເຂົ້ານຳແດ່. ກິນເຂົ້າເດີຜູ້ບ່າວ.